ສ່ວນຫຼາຍເດັກນ້ອຍຢູ່ທາງເຂດນີ້ອາຍຸສ່ຳນີ້ຍັງບໍ່ທັນໄດ້ເຂົ້າໂຮງຮຽນ. ມາເອົາໂລດ ບໍ່ເປັນຫຍັງ. ເພິ່ນຢ້ານບ່າວໂນດ ບໍ່ເຄີຍເຫັນຈັກເທື່ອເດ້ ເພິ່ນຢ້ານວ່າບ່າວໂນດ. ການເດີນທາງຕ່າງໆ ກະຊິໃຊ້ລົດໄຖແບບຊີ້ເນາະ ເປັນລົດໄຖຄໍຍາວນະ. ເຮືອນຊານເຂົາກໍຄືເຫັນແຫຼະພີ່ນ້ອງເອີຍເນາະ ເຮືອນທາງເຂດນີ້ຈະເປັນເຮືອນແບບດັ້ງເດີມ ເຮືອນຊົງແບບດັ້ງເດີມເລີຍ ເຮືອນຄົນສະໄໝກ່ອນ ແຕ່ຢູ່ທາງເຂດຢູ່ບ້ານທ່າຜິງ ຫຼືວ່າເຂດຈຽງຕູບພີ່ນ້ອງເນາະ ເຮືອນເຂົາຈະເປັນແບບນີ້ທັງໝົດເລີຍ. ແຕ່ວ່າມາໃນປັດຈຸບັນນີ້ ທາງທ່າຜິງຈຽງຕູບຈະເປັນເຮືອນໄມ້ໝົດແລ້ວ. ແຕ່ວ່າຢູ່ລະວິງລະເວີນພີ່ນ້ອງ ຢູ່ທາງເຂດໃນສຸດຕິດກັບຊາຍແດນລາວຫວຽດນາມເລີຍນີ້ ເຮືອນຊານຈະເປັນແບບນີ້ທັງໝົດເນາະ ຈະເປັນເຮືອນດັ້ງເດີມເລີຍ ເປັນເຮືອນມຸງໃບຕອງຄໍພີ່ນ້ອງ ຝາກະແຕະເນາະ ເຮັດເຮືອນເນາະ. ແລະທາງນີ້ຈະບໍ່ມີໄຟຟ້າ ຈະບໍ່ມີໄຟຟ້າ ຈະໃຊ້ໄຟໂຊລາເຊວນະ ກໍຄືໄຟຕາກແດດແບບຊີ້ແຫຼະພີ່ນ້ອງເນາະ. ເພິ່ນຈະຊື້ໝໍ້ໄຟມາແຕ່ຫວຽດນາມ ເປັນໝໍ້ໄຟລົດໃຫຍ່ ເພາະວ່າຈະສາກເຂົ້າໄປໃຊ້ໃຫ້ມັນເຕັມພີ່ນ້ອງ ແລ້ວກະຕໍ່ໄຟຕື່ມໃສ່ອີກເນາະ ເອົາໄວ້ເບິ່ງໂທລະທັດພີ່ນ້ອງ ເອົາໄວ້ໄຕ້ໄຟໃນຍາມກາງຄ່ຳກາງຄືນ ຢູ່ທາງເຂດນີ້. ແຕ່ເມື່ອກ່ອນນີ້ຈະໃຊ້ຕະກຽງກັບກະບອງພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ຖືວ່າກະໄຄຂຶ້ນກວ່າເກົ່າ ມີໄຟໂຊລາເຊວເຂົ້າມາເປັນທີ່ຮຽບຮ້ອຍແລ້ວເນາະ ກະຊິສະບາຍກວ່າເກົ່າພີ່ນ້ອງເອີຍເນາະ. ເບິ່ງບັນຍາກາດເຮືອນຊານທາງລຸ່ມລົງໄປນີ້ກະຊິເປັນໜອງປາເພິ່ນ ແລ້ວກະຊິເປັນສວນນະ. ດິນຢູ່ທາງເຂດນີ້ຈະບໍ່ມີໜັງສືເດີພີ່ນ້ອງ ຈະເປັນດິນທີ່ວ່າຊາວບ້ານເຂົາເຈົ້າພາກັນຢູ່ໄປກ່ອນເນາະ ຍັງບໍ່ມີໜັງສືທີ່ວ່າໝັ້ນຄົງ ຈະບໍ່ມີໃບຕາດິນພີ່ນ້ອງ. ອັນນີ້ກໍຄືລູກໆຫຼານໆທີ່ວ່າຢູ່ຂ້າງໃນຈັ່ງຊີ້ນີ້ ກະຫຼິ້ນຢູ່ເຮືອນຢູ່ຊານແບບຊີ້ພີ່ນ້ອງ ຈະບໍ່ໄດ້ມີອັນນັ້ນ ຈະບໍ່ມີເຄື່ອງຫຼິ້ນ. ຈາແກ້ວ ຂອບໃຈເດີລູກ ຂອບໃຈເດີຊິເດີ ຢາຍຂະໜົມໃຫ້ລູກໆຫຼານໆ ລູກເອົາ ຈາແກ້ວ ຈັບເອົາໄວ້ ຈັບເອົາໃຫ້ນ້ອງໄວ້ ຈັບເອົາໃຫ້ນ້ອງໄວ້. ເຂົາກໍຢູ່ຫຼິ້ນກັນແບບຊີ້ແຫຼະພີ່ນ້ອງ. ເອົາ ເຈົ້າ ເຈົ້າ ສ່ວນຫຼາຍເດັກນ້ອຍຢູ່ທາງເຂດນີ້ ອາຍຸສ່ຳນີ້ຍັງບໍ່ທັນໄດ້ເຂົ້າໂຮງຮຽນ ແລະກໍຍັງບໍ່ຮູ້ວັດທະນະທຳໃນການສື່ສານກັບຄົນພາຍນອກພີ່ນ້ອງ ເພາະວ່າເພິ່ນຈະຢູ່ຂ້າງໃນເລິກນະ. ສ່ວນຫຼາຍເຂົາປ່າ ເຂົາໄປວຽກໄປງານຕ່າງໆ ກະເຂົາຊິໄປຮອດແຕ່ບ້ານກະດໍນີ້ ຫຼືວ່າຈະເຂົ້າໄປຫວຽດນາມເທົ່ານັ້ນພີ່ນ້ອງເນາະ. ນີ້ແຫຼະ ບາດເຂົາໃຫຍ່ຂຶ້ນມາ ຜູ້ເປັນຜູ້ຊາຍນີ້ແຕ່ງງານມາ ກໍຕ້ອງມາຢູ່ນຳພໍ່ນຳແມ່ ເຂົາກໍຊິມາຢູ່ແຖວໆນີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າເປັນຜູ້ຍິງຢູ່ທາງເຂດນີ້ ແມ່ນຈະແຕ່ງງານແລ້ວຕ້ອງໄດ້ຢູ່ກັບຜົວຢ່າງດຽວເລີຍແຫຼະ ເຂົາບໍ່ໄດ້ມາຢູ່ນຳພໍ່ນຳແມ່ເຂົາເດ້ ຜູ້ຍິງພີ່ນ້ອງ. ຖ້າວ່າທາງເຂດນີ້ໃຜໄດ້ລູກຜູ້ຍິງ ລູກຍິງດຽວນີ້ເນາະ ລູກຜູ້ຍິງຄົນດຽວນີ້ ຖ້າວ່າແຕ່ງງານໄປກໍຕ້ອງໄປຢູ່ກັບຜົວ ຜູ້ເປັນພໍ່ເປັນແມ່ກໍຕ້ອງໄດ້ຢູ່ໂດດດ່ຽວແລ້ວບັດນີ້ເນາະ. ດົນໆຈຶ່ງຈະໄດ້ເຂົ້າມາຢ້ຽມມາຢາມພໍ່ແມ່. ຖ້າວ່າໄດ້ລູກຜູ້ຊາຍແດ່ ໄດ້ລູກຜູ້ຍິງແດ່ ກໍຊິວ່າໂຊກດີໄປ ເພາະລູກຜູ້ຊາຍນີ້ກໍແຕ່ງງານເອົາລູກໃພ້ເຂົ້າມາຢູ່ນຳພີ່ນ້ອງເນາະ ເຂົ້າມາຢູ່ນຳ ແລ້ວກໍມາເຮັດເຮືອນເຮັດຊານຫຼັງນ້ອຍໆແບບຊີ້ຢູ່ນີ້ ຢູ່ຫ່າງຈາກພໍ່ແມ່ປະມານເທົ່າໃດໜຶ່ງພີ່ນ້ອງເອີຍ ກໍບໍ່ຫ່າງກັນປານໃດດອກ ແຕ່ວ່າຢູ່ກັນແລ້ວກໍເວລາແຕ່ງຢູ່ຄົວກິນຕ່າງໆ ກໍກິນນຳກັນພີ່ນ້ອງເນາະ. ອັນນີ້ຄືເຮືອນຊານເພິ່ນ ພໍ່ແມ່ນີ້ຢູ່ເທິງເຮືອນນີ້ ລູກນີ້ຫຼິ້ນຢູ່ລຸ່ມພີ່ນ້ອງ. ເຮືອນເຂົາເຈົ້າສ່ວນຫຼາຍກໍເຮັດມາຈາກທຳມະຊາດແບບ 100% ນະ. ອັນນີ້ຄືຫວາຍ ເປັນຫວາຍເອົາມາມັດເນາະ. ແລ້ວກໍຝາເຮືອນຕ່າງໆນີ້ກໍຊິເປັນຝາໄມ້ພາງໄມ້ພຸງພີ່ນ້ອງ ຄືຄາງຕ່າງໆກໍເປັນໄມ້ພຸງໄມ້ພາງໝົດເລີຍ. ເຂົາຈະບໍ່ໄດ້ຕອກເດ້ ເຂົາຈະເຮັດສະຫຼັກ ຫຼືວ່າເຮັດເປັນຮ່ອງໃນການຂັດໄມ້ຂັດຝາໃຫ້ມັນຢູ່. ຄັນແມ່ນເຮົາມາຕອນເຊົ້າໆ ກໍຈະໄດ້ເຫັນເພິ່ນຕຳເຂົ້າແຫຼະ ແຕ່ວ່າເຮົາມາຊ່ວງນີ້ກໍບໍ່ມີເລີຍບັນຍາກາດໃນການຕຳເຂົ້າ. ເຂົາຈະຕຳແຕ່ເດິກພຸ້ນແຫຼະພີ່ນ້ອງ 3 ຫາ 4 ໂມງເຊົ້າ ຕຳແລ້ວເຂົາກໍຟ້າວໄປໄຮ່ນະ ເຮັດວຽກງານວຽກຊານແລ້ວເຂົາກໍໄປໄຮ່ພີ່ນ້ອງເນາະ. ນີ້ແຫຼະກໍຄືໝູ່ບ້ານໃນຊົນນະບົດລາວເຮົາແທ້ໆເລີຍພີ່ນ້ອງເນາະ ເປັນແບບດັ້ງເດີມອີ່ຫຼີ. ຈຸດນີ້ກໍເປັນຈຸດທີ່ວ່າເພິ່ນຕຳເຂົ້າ ຕຳເຂົ້າຍາມເຊົ້າພີ່ນ້ອງເນາະ. ເຮືອນຊານເພິ່ນນີ້ຈະເປັນເຮືອນ ມຸງໃບຕອງຄໍແບບຊີ້ທັງໝົດ. ຖ້າວ່າເຮັດແໜ້ນໆແດ່ພີ່ນ້ອງ ເຮັດໜາໆແດ່ ກໍຊິຢູ່ໄດ້ດົນ ໄດ້ເປັນ 10 ປີພຸ້ນເນາະ. ເຮັດປະມານສ່ຳນີ້ໄດ້ຢູ່ໄດ້ປະມານ 5 ປີພີ່ນ້ອງເອີຍເນາະ 5 ປີ. ຊາວບ້ານເຂົາເຈົ້າບໍ່ອຶດອັນໃບອັນນີ້ ໃບຕອງຄໍອັນນີ້ ມັນຫຼາຍພີ່ນ້ອງ ຕາມເຂດໃກ້ໆກັບບ້ານ ຄືໆກັບບ້ານເພິ່ນເນາະ. ສະນັ້ນເຂົາກໍເອົາອັນນີ້ແຫຼະ ເອົາມາເຮັດເຮືອນເຮັດຊານພີ່ນ້ອງເນາະ. ລ້ຽງງົວລ້ຽງຄວາຍແລ້ວກໍຂາຍ ຂາຍແລ້ວກໍຊື້ລົດໄຖ ຊື້ລົດໄຖມາໃຊ້ໃນຄອບໃນຄົວ. ລົດໄຖນີ້ກໍເປັນລົດໄຖຈາກຝັ່ງໄທແຫຼະພີ່ນ້ອງ ທີ່ວ່າເພິ່ນໃຊ້ເນາະ ຈະເປັນລົດໄຖຍີ່ຫໍ້ຄູໂບຕ້າ ທີ່ເພິ່ນໃຊ້ກັນຢູ່ໃນເຂດຊົນນະບົດລາວເຮົາ. ບາງເຂດກໍຊິໃຊ້ລົດໄຖຊິງ ບາງເຂດກໍຊິໃຊ້ລົດໄຖແບບນີ້ເນາະ. ອັນນີ້ຄືຍານພາຫະນະໃນການຂົນສົ່ງສິນຄ້າຕ່າງໆ ຂົນສົ່ງເຄື່ອງຕ່າງໆ ຂອງຊາວບ້ານເຂົາເຈົ້າທີ່ເຂົາເຈົ້າພາກັນໃຊ້ຢູ່ໃນເຂດຊົນນະບົດລາວເຮົາພີ່ນ້ອງເນາະ. ເປັນບ້ານທີ່ວ່າງຽບສະຫງົບພີ່ນ້ອງເນາະ ຢູ່ຕາມເສັ້ນທາງທີ່ຈະເຂົ້າໄປລະວິງລະເວີນພີ່ນ້ອງເນາະ. ກະຂຶ້ນເປັນບ້ານລະວິງລະເວີນຄືກັນ ແຕ່ເປັນອີກຄຸ້ມໜຶ່ງທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ສຳບາຍດີ ອາຈານແກ້ວ ກິນບໍ່? ມາ ຂະໜົມ. ອາຈານແກ້ວນີ້ຮູ້ແລ້ວໄດ໋ວ່າກິນຂະໜົມ. ເຮືອນຊານເພິ່ນກໍຢູ່ນີ້. ເອົາບົກລະ ຂະໜົມມາ. ມາ ຈ້ານະ. ມາເອົາໂລດ ບໍ່ເປັນຫຍັງ. ເພິ່ນຢ້ານບ່າວໂນດ ບໍ່ເຄີຍເຫັນຈັກເທື່ອເດ້. ເພິ່ນຢ້ານວ່າບ່າວໂນດເປັນໝໍເປັນແພດນະພີ່ນ້ອງ ມາສັກຢາເພິ່ນ. ອັນນີ້ຄືການລະຫຼິ້ນຂອງລູກໆຫຼານໆ ຢູ່ໃນເຂດຊົນນະບົດລາວເຮົາ ຄືເອົາຕຸກນ້ຳມັນແລ້ວມາປາດເນາະ ມາປາດແລ້ວກໍແກ່ຫຼິ້ນ. ເອົາ ຂະໜົມ ເອົາ ຂະໜົມລູກ ຈັບເອົາໂລດ ຈັບເອົາ ຈັບເອົາ. ເອີ ທາງນີ້ອາດຈະບໍ່ໄດ້ເວົ້າຂອບໃຈ ຂອບຄຸນນະພີ່ນ້ອງນະ ແຕ່ວ່າບ່າວໂນດກໍບໍ່ເປັນຫຍັງ ກໍໃຫ້ນ້ອງໆເພິ່ນເນາະ. ລູກ ເອົາຂະໜົມມາ ຂອບໃຈເດີ. ເອີ ໂອ້ ລູກ ໃຫ້ນ້ອງເຈົ້ານຳເດີ ເອົາໃຫ້ນ້ອງເຈົ້ານຳ ປັນກັນ. ເອົານ້ອງໄປພ້ອມນະ. ກິນບໍ່ຂະໜົມ? ຈຶ່ງໄດ້ອາຍ ທັງອາຍທັງຢ້ານ. ຂະໜົມ ຈ່າແກ້ວເນາະ. ອັນນີ້ຄືການລະຫຼິ້ນ ຫຼືວ່າກິດຈະກຳຂອງເດັກນ້ອຍທີ່ວ່າເຂົາບໍ່ໄດ້ໄປໂຮງຮ່ຳໂຮງຮຽນ ຢູ່ໃນເຂດຊົນນະບົດລາວເຮົາ. ມື້ນີ້ຖືກມື້ວັນເສົາພີ່ນ້ອງເອີຍເນາະ. ຊາວບ້ານເຂົາກໍຈະຢູ່ແບບຊີ້ແຫຼະ ເດັກນ້ອຍຢູ່ໃນບ້ານເຂົາກໍຈະຢູ່ແບບຊີ້ເນາະ. ເປັນໝູ່ບ້ານທີ່ວ່າດັ້ງເດີມອີ່ຫຼີພີ່ນ້ອງເນາະ. ຊາວບ້ານເຂົາເຈົ້ານີ້ຢູ່ຕາມທຳມະຊາດແບບວ່າ 100% ນະ. ເອົ້າ ໝູ່ບ້ານເຂົາເຈົ້າກໍຄືເຫັນພີ່ນ້ອງ ໝູ່ບ້ານເຂົານີ້ຈະຢູ່ຕາມເສັ້ນທາງທີ່ເຮົາຈະເຂົ້າໄປລະວິງລະເວີນ ຫຼືວ່າຈະອອກໄປຈຸດສຸມຈຽງຕູບ ຈຸດສຸມພະບັງຕ່າງໆ ພີ່ນ້ອງເນາະ. ເປັນໝູ່ບ້ານທີ່ວ່າ 50 ຫຼັງຄາເຮືອນ ແຕ່ວ່າຢູ່ຍັງຢາຍກັນໄປແບບຊີ້. ເຖິງວ່າຈະຢູ່ຂ້າງໃນເລິກ ແຕ່ວ່າທາງເຂດນີ້ກະຍັງມີຮ້ານຄ້າຮ້ານຂາຍພີ່ນ້ອງເນາະ. ການເດີນທາງຕ່າງໆ ກະຊິໃຊ້ລົດໄຖແບບຊີ້ເນາະ ເປັນລົດໄຖຄໍຍາວນະ ລົດໄຖໄທຫັ້ນແຫຼະພີ່ນ້ອງເນາະ ຂອງພີ່ນ້ອງຝັ່ງໄທທີ່ວ່າສົ່ງມາຂາຍຢູ່ຝັ່ງລາວ. ນ້ຳທີ່ໃຊ້ກະຊິເປັນນ້ຳລິນແບບຊີ້ພີ່ນ້ອງ ນ້ຳທີ່ວ່າເພິ່ນໃຊ້ເນາະ ຈະເປັນນ້ຳລິນແບບຊີ້. ຊາວບ້ານເພິ່ນສ່ວນຫຼາຍເພິ່ນກະໃຊ້ນ້ຳລິນນີ້ແຫຼະ ເປັນຈຸດສຳຄັນເລີຍ. ຮ້ານຄ້າຮ້ານຂາຍເພິ່ນກະມີພີ່ນ້ອງ ຢູ່ທາງເຂດນີ້ມີຄືກັນ. ໂຄງການເຂົາເຂົ້າມາຊ່ວຍເຫຼືອ ເຂົາເຊັດນ້ຳລິນໃຫ້ຢູ່ນີ້ເລີຍ. ນີ້ ອັນນີ້ຄືຮ້ານຄ້າຮ້ານຂາຍເພິ່ນ. ຮ້ານຄ້າຮ້ານຂາຍນີ້ ສ່ວນຫຼາຍສິນຄ້າທີ່ເຂົາຂາຍກະເປັນສິນຄ້າຫວຽດນາມແດ່ ສິນຄ້າລາວແດ່ ແລ້ວກະສິນຄ້າໄທແດ່ພີ່ນ້ອງເນາະ. ອັນນີ້ຄືສິນຄ້າທີ່ວ່າເພິ່ນຂາຍຢູ່ໃນເຂດຫວຽດນາມເຮົາ ເອີຍ ບໍ່ແມ່ນ ເຂດຊົນນະບົດຕິດກັບຫວຽດນາມພີ່ນ້ອງເນາະ ຂາຍຢູ່ນີ້ ຄືຮ້ານຄ້າຮ້ານຂາຍເພິ່ນ. ເຮືອນຊານເພິ່ນກໍຄືເຫັນແຫຼະ ແປ້ນຂະໜາດເລີຍເດ້ ເຮືອນຊານເພິ່ນພີ່ນ້ອງເນາະ. ຕອນເຊົ້າໆນີ້ເພິ່ນຈະລຸກມາປັດ ອັນນີ້ຄືໜ້າທີ່ຂອງແມ່ເຖົ້າ ຫຼືວ່າຂອງຜູ້ເຖົ້າຢູ່ໃນເຂດຊົນນະບົດລາວເຮົາ ຕ້ອງປັດຕ້ອງມ້ຽນພີ່ນ້ອງ ບໍ່ໄດ້ໄປໄຮ່ໄປສວນ ມີແຕ່ລູກຫຼານໄປ ກໍເພິ່ນນີ້ແຫຼະເປັນຄົນມ້ຽນເຮືອນມ້ຽນຊານນະ. ນີ້ຄືອາວຸດສົງຄາມ ລູກບອມລູກລະເບີດທີ່ວ່າເຂົາແກະສະຫຼັກລະເບີດອອກໝົດແລ້ວພີ່ນ້ອງເນາະ ເຫັນແຕ່ຫົວມັນ ແລ້ວກໍມີທໍ່ສົ່ງນ້ຳມັນນຳ. ອັນນີ້ຈະເປັນທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນພີ່ນ້ອງ. ອັນນີ້ກໍຄືລູກລະເບີດ ມີແຕ່ຫົວມັນພີ່ນ້ອງ ແຕ່ສະໄໝສົງຄາມໂຮຈິມິນຄືກັນ. ຢູ່ທາງເຂດນີ້ຍັງມີຫຼາຍພີ່ນ້ອງ ຍັງມີຫຼາຍເນາະ ຍັງມີຫຼາຍ ເຕັມໄປໝົດເລີຍ ຢູ່ທາງເຂດນີ້ນີ້. ລ້ຽງແບ້ໄປພ້ອມ ເບິ່ງຂ້າງຫຼັງບ້ານເພິ່ນ ເຂົາລ້ຽງແບບປ່ອຍທຳມະຊາດໄປເລີຍໄດ໋ພີ່ນ້ອງ ລ້ຽງປ່ອຍໄປເລີຍ. ອັນນີ້ກໍເປັນໝູ ເປັນໝູເພິ່ນ ໝູກໍປ່ອຍໄປແບບນີ້ແຫຼະເນາະ ລ້ຽງເອົາໄວ້ຂາຍແດ່ ເອົາໄວ້ເຮັດຮີດແດ່ ເອົາໄວ້ກິນແດ່ພີ່ນ້ອງເອີຍເນາະ. ໝູນີ້ລ້ຽງຕາມທຳມະຊາດນີ້ ມັນບໍ່ຕິດເຊື້ອພະຍາດຫຼາຍພີ່ນ້ອງເອີຍເນາະ. ອັນນີ້ກໍຈະເປັນຄອກເປັດຄອກໄກ່ນະ ຄອກເປັດຄອກໄກ່ ເປັນຫວ່າງທີ່ເພິ່ນລ້ຽງເປັດລ້ຽງໄກ່ພີ່ນ້ອງ. ລົງໆລຸ່ມໆໄປພຸ້ນກໍຄືຫວ່າງທີ່ວ່າເພິ່ນຕຳເຂົ້າເນາະ ຕຳເຂົ້າ ແລ້ວກໍເປັນຄອກແບ້. ບັນຊວນນີ້ແມ່ເອີຍ ບັນຊວນ ບັນຊວນ ສະບາຍດີ. ອີ່ແມ່ນີ້ມ້ຽນເຮືອນ ເພິ່ນມ້ຽນເຮືອນເພິ່ນ ມັນສະອາດ ຂີ້ເປັດ ຂີ້ແບ້ ຂີ້ໝູຕ່າງໆ. ໂອ້ ຫູບໍ່ດີ. ຕະບັງຊ່ອງ ຕະບັງຊ່ອງ ຕະບັງຊ່ອງບໍ່ນີ້? ປັດເຮືອນ ເພິ່ນບໍ່ໄດ້ຍິນພີ່ນ້ອງ ຫູແມ່ເພິ່ນນີ້ບໍ່ດີນະ ຫູເປັນ ເຂົາວ່າ ພາສາບ້ານເຮົາຄືວ່າຫູໜວກພີ່ນ້ອງເນາະ. ເອົາ ອັນນີ້ກໍຄືຜູ້ເຖົ້າຜູ້ແກ່ຢູ່ໃນເຂດຊົນນະບົດລາວເຮົານະ ຕ້ອງໄດ້ມ້ຽນເຮືອນມ້ຽນຊານຕອນເຊົ້າມາ. ເຫັນບໍ່ ເຮືອນເພິ່ນແຕ່ລະຫຼັງຄາເຮືອນນີ້ຈະແປ້ນຂະໜາດເລີຍນະ. ອັນນີ້ຄືຄົນດຸໝັ່ນຢູ່ໃນເຂດຊົນນະບົດນະ ຜູ້ເຄີຍເຮັດພີ່ນ້ອງ. ຄົນລາວເຮົາບາງຄົນນີ້ ຢູ່ຂ້າງເຂດເມືອງນີ້ບ່ອນນອນຍັງບໍ່ມ້ຽນເລີຍນະ ແຕ່ວ່າຢູ່ໃນເຂດຊົນນະບົດນີ້ ໂອ້ ດຸໝັ່ນຂະໜາດນະ. ໄປໄຮ່ໄປສວນມາແລ້ວກໍຍັງມາມ້ຽນເຮືອນມ້ຽນຊານຄືເກົ່າພີ່ນ້ອງເນາະ. ໂດຍ ຫູບໍ່ດີເນາະແມ່ເນາະ. ໂດຍ ເພິ່ນຈະໃຊ້ແຜງໂຊລາເຊວໃນການໄຕ້ໄຟກາງຄ່ຳກາງຄືນຕ່າງໆ ພີ່ນ້ອງ ເປັນແຜງແບບຊີ້ແຫຼະ ນີ້ ສາກໃສ່ໝໍ້ໄຟແລ້ວ ແລ້ວກໍໄຕ້ຍາມກາງຄືນພີ່ນ້ອງ. ຢູ່ໃກ້ໆກັນນີ້ເປັນເຮືອນລູກເຮືອນຫຼານ ເຮືອນພີ່ນ້ອງກັນ ລູກຫຼານທີ່ວ່າສ້າງຄອບຄົວມາແລ້ວ ເຂົາກໍມາຢູ່ນີ້ພີ່ນ້ອງເນາະ ເຂົາກໍມາຢູ່ນີ້ ຢູ່ຂ້າງໆພໍ່ແມ່ນີ້ແຫຼະເນາະ. ນີ້ຈະເປັນຂຸມບອມຂຸມລະເບີດ ບາງໝ່ອງກໍເຮັດເປັນອັນຫວ່າງລ້ຽງເປັດລ້ຽງໄກ່ ບາງໝ່ອງກໍເຮັດເປັນປູກຝັງ ເພິ່ນເຮັດເປັນຫວ່າງຖິ້ມຂີ້ເຫຍື້ອ. ອັນນີ້ກໍຈະເປັນເຮືອນລູກທີ່ຢູ່ໃກ້ກັນ ເປັນເຮືອນຫຼັງໃໝ່ແລ້ວ. ເມື່ອກ່ອນກໍຊິເປັນເຮືອນມຸງໃບຕອງຄໍ ຝາກະແຕະພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ກໍເປັນເຮືອນໄມ້ລະ. ສ່ວນຫຼາຍເຮືອນທາງເຂດນີ້ນີ້ ການເຮັດເຮືອນເຮັດຊານເຂົາເຈົ້າກໍບໍ່ມີລວດລາຍໄປຫຍັງຫຼາຍພີ່ນ້ອງ ເຮັດແບບທຳມະດາທຳມະດານະ ເຮັດແບບທຳມະດາອີ່ຫຼີໄດ໋ເນາະ. ຢູ່ເຂດພູດອຍ ເຖິງວ່າຈະຢູ່ໃນສຸດ ແຕ່ວ່າເພິ່ນກໍຍັງມີສຸກສາລາ ຫຼືວ່າໂຮງໝໍນ້ອຍພີ່ນ້ອງ. ນີ້ ຂ້າງໜ້ານີ້ຈະເປັນໂຮງໝໍນ້ອຍນະ ສຸກສາລາເພິ່ນ. ຍາມເຈັບຍາມປ່ວຍກໍຊາວບ້ານເຂົາເຈົ້າກໍມາສຸກສາລາແຫຼະເນາະ ມາປິ່ນປົວຢູ່ນີ້ ມາຊື້ຢາຢູ່ນີ້ພີ່ນ້ອງເອີຍເນາະ. ຖ້າວ່າບໍ່ມີໂຕນີ້ ໂອ້ ຊາວບ້ານເຂົາເຈົ້າກໍຍັງໄປເຍົາແດ່ພີ່ນ້ອງ ເຮັດກັບຮີດກ່ຽວກັບຜີແດ່ເນາະ ແລ້ວກໍມາປິ່ນປົວທາງແພດແດ່ພີ່ນ້ອງເອີຍ. ເຮືອນຫຼັງນີ້ນີ້ບໍ່ມີຄົນຢູ່ແລ້ວພີ່ນ້ອງ ເຮືອນຫຼັງນີ້ບໍ່ມີຄົນຢູ່ແລ້ວ. ເພິ່ນເອົາຄັນໄດລົງແລ້ວ ເພິ່ນໄປໄຮ່ໄປສວນແຫຼະ. ນີ້ແຫຼະ ຄັນແມ່ນວ່າເຮົາມາ ນີ້ກໍປະມານ 8 ໂມງເຊົ້າແຫຼະພີ່ນ້ອງເອີຍ. ແຕ່ວ່າຊາວບ້ານເຂົາເຈົ້າບໍ່ຢູ່ແຫຼະ ເຂົາໄປໝົດແລ້ວ 8 ໂມງເຊົ້ານະ. ວິວທີ່ວ່າງາມອີ່ຫຼີພີ່ນ້ອງເອີຍ. ໝູ່ບ້ານຢູ່ໃນຂຸນເຂົານະ ໝູ່ບ້ານນີ້ນະ ຢູ່ໃນຂຸນເຂົາ ແລ້ວກໍອຸດົມສົມບູນເນາະ. ການຫາຢູ່ຫາກິນຂອງຊາວບ້ານເຂົາເຈົ້າກໍບໍ່ຍາກ ບໍ່ລຳບາກປານໃດພີ່ນ້ອງເນາະ ເພາະວ່າຢູ່ທາງເຂດນີ້ສັດປ່າ ເປັນກະເລັນກະລອກ ໄກ່ປ່າ ໝູປ່າກໍຍັງຫຼາຍພີ່ນ້ອງ. ສະນັ້ນຊາວບ້ານເຂົາເຈົ້າຈະເພິ່ງພາທຳມະຊາດແບບ 100 ເປີເຊັນ. ເຮືອນຊານເຂົາເຈົ້ານີ້ຢູ່ທ່າມກາງທຳມະຊາດແບບ 100 ເປີເຊັນເລີຍພີ່ນ້ອງເນາະ. ເວລາເຮົາມາໃນເຂດນີ້ກະຊິເຫັນເຮືອນໃບຕອງຄໍເນາະ ຝາກະແຕະພີ່ນ້ອງ ກະຍັງຫຼາຍຫຼັງນະ ແຕ່ວ່າອອກມາໃນໂຊນນີ້ກະຊິບໍ່ມີຫຼາຍທໍ່ຢູ່ຂ້າງໃນເລິກພີ່ນ້ອງເນາະ. ອັນນີ້ຄືໂຄງການເຂົາຈະມາຊ່ວຍເຫຼືອ ເຮັດກ່ຽວກັບນ້ຳລິນ. ບາງໝູ່ບ້ານເຂົາຈະເຮັດເປັນນ້ຳ ຄືນ້ຳປະປາໃຫ້ ຕໍ່ໃຫ້ແຕ່ລະຫຼັງຄາເຮືອນເປັນທໍ່ໄປພີ່ນ້ອງນະ ສົ່ງໄປໃຫ້. ແຕ່ວ່າບ້ານເພິ່ນນີ້ຈະເຮັດເປັນນ້ຳລິນເອົາ ກໍຄືເປັນແບບນີ້ພີ່ນ້ອງເອີຍ. ບ້ານໜຶ່ງ ຫຼືວ່າຄຸ້ມໜຶ່ງໃຊ້ນຳກັນນະ ຈຸດໜຶ່ງ ປະມານສີ່ຫາຫ້າຫຼັງຄາເຮືອນ. ນີ້ ເຮືອນຊານເພິ່ນຢູ່ທາງເຂດນີ້ ໂອ້ ບັນຍາກາດດີ ຍອມຮັບວ່າບັນຍາກາດດີຂະໜາດເລີຍ. ອັນນີ້ຄືເຮືອນຄົວເພິ່ນ ທາງຫຼັງອາດຈະເປັນເຮືອນຫຼັງໃຫຍ່ເພິ່ນນະ. ເຮືອນສ່ວນຫຼາຍກະຊິມຸງໃບຕອງຄໍແບບຊີ້ພີ່ນ້ອງ ຝາກະແຕະ ຝາໄມ້ເນາະ. ຜູ້ທີ່ວ່າບໍ່ມີເງິນນີ້ ເພິ່ນກະຊິສ້າງເຮືອນປະມານນີ້ຢູ່ນະ. ສະບາຍດີ. ສະບາຍດີ. ໂອ້ ອັນນີ້ເຮືອນນອນບໍ່ ຫຼືເຮືອນຄົວ? ຈຸກີ ຈຸກີ. ເຮືອນຄົວເພິ່ນ ເຮືອນຄົວ. ອັນນີ້ເຮືອນນອນເພິ່ນຢູ່ພຸ້ນພີ່ນ້ອງ ຢູ່ເທິງພຸ້ນເນາະ ເປັນເຮືອນນອນເພິ່ນນະ. ບໍ່ມີຫຍັງໃຫ້ອີ່ແມ່ເລີຍ ມີແຕ່ຂະໜົມນີ້ແຫຼະ ກິນຂະໜົມເນາະ. ເອົ້າ ເພິ່ນນີ້ບໍ່ໄດ້ໄປໄຮ່ໄປສວນແລ້ວ ລູກຫຼານເພິ່ນເປັນຄົນໄປ. ເພິ່ນໃຊ້ນ້ຳກໍໃຊ້ຢູ່ນີ້ພີ່ນ້ອງ. ອັນນີ້ຄືນ້ຳທີ່ຊາວບ້ານໃຊ້ ຄືນ້ຳລິນເນາະ. ນ້ຳລິນນີ້ເປັນຈຸດສຳຄັນຂອງຊາວບ້ານເຂົາເລີຍ ເພາະວ່າເຂົາເຈົ້າໃຊ້ຕໍ່ມາແຕ່ຫົວພູ ໃຊ້ນ້ຳອັນນີ້ແຫຼະ. ສ່ວນຫຼາຍຢູ່ໃນເຂດຊົນນະບົດລາວເຮົາກໍໃຊ້ນ້ຳອັນນີ້ພີ່ນ້ອງເນາະ ກໍຄືນ້ຳລິນນັ້ນເອງ. ທາງຫຼັງກໍຊິເປັນນານະພີ່ນ້ອງເອີຍ ເພິ່ນເຮັດນານຳໃດ. ເວລາເພິ່ນໃຊ້ນ້ຳລິນ ເພິ່ນກໍປ່ອຍນ້ຳລົງມາໃສ່ຫວ່າງນີ້ ກໍຄືເປັນທົ່ງນາເພິ່ນນະ. ທົ່ງນາຢູ່ທາງເຂດນີ້ນີ້ ເຂົາຈະບໍ່ໃສ່ປຸ໋ຍເຄມີພີ່ນ້ອງ. ອັນນີ້ຄືນາອໍແກນິກ ໃສ່ແຕ່ປຸ໋ຍຄອກ ແລະ ຂີ້ງົວຂີ້ຄວາຍເທົ່ານັ້ນ ຂີ້ໝູ ຂີ້ເປັດ ຂີ້ໄກ່ພີ່ນ້ອງ ຫຼືວ່າຂີ້ສັດລ້ຽງເພິ່ນນີ້ແຫຼະ ທີ່ວ່າເພິ່ນເອົາມາໃສ່ເປັນປຸ໋ຍເຄມີພີ່ນ້ອງ ແທນປຸ໋ຍເຄມີເນາະ ບໍ່ແມ່ນປຸ໋ຍເຄມີ ແທນປຸ໋ຍເຄມີນັ້ນເອງ. ເປັນນາອໍແກນິກພີ່ນ້ອງເອີຍເນາະ. ປະມານເດືອນ 5 ເດືອນ 6 ນີ້ກໍເລີ່ມກ່ຽວແລ້ວແຫຼະ. ນານີ້ຮ້ອງນາແຊງ ນາປັງນັ້ນເອງ. ຈະເປັນນາໄຮ່ດຽວພີ່ນ້ອງ ສ່ວນຫຼາຍເຂົາຈະຂຸດເອົານະ ໄຮ່ນາເພິ່ນຈະຂຸດເອົາ. ເຮືອນຊານເພິ່ນກໍຄືເຫັນ ເປັນເຮືອນທີ່ວ່າຫຼັງບໍ່ໃຫຍ່ ກໍຊິຢູ່ກັນຫຼາຍຄົນ ຢູ່ກັນຫົກຫາເຈັດຄົນພຸ້ນແຫຼະພີ່ນ້ອງເອີຍ ຕໍ່ຫຼັງຄາໜຶ່ງ. ເປັນເຮືອນແບບເດີມໆ ດັ້ງເດີມເລີຍຂອງຄົນລາວເຮົາ. ເປັນເຮືອນໄມ້ ກະທາງເຂດນີ້ຈະບໍ່ມີລວດລາຍຄືທາງເຮືອນພາກໃຕ້ນະ. ເຮືອນພາກໃຕ້ຊົນເຜົ່າປະໂກະກະໂດນີ້ ລວດລາຍເຮືອນເຂົານີ້ຈະຕ່າງຫາກອີກ ຈະເປັນແບບໜຶ່ງອີກພີ່ນ້ອງເນາະ. ເຮືອນຊານເຂົາເຈົ້າກະຄືເຫັນແຫຼະ ໃບຕອງຄໍ້ເລີຍທາງນີ້ ເປັນໃບຕອງຄໍ້ທັງໝົດເລີຍນະ. ເຂົາເຈົ້າປຸກມານີ້ເກືອບ 10 ປີແລ້ວພີ່ນ້ອງເນາະ. ເປັນເຮືອນທີ່ວ່າເປັນລູກເປັນຫຼານທີ່ວ່າຢູ່ໃກ້ໆກັນກັບພໍ່ກັບແມ່ ກໍມາຢູ່ແບບຊີ້ພີ່ນ້ອງເນາະ. ເປັນເຮືອນໃບຕອງຄໍ້ ເຮືອນຊົງແບບດັ້ງເດີມຂອງຊາວບ້ານເຂົາເຈົ້າ. ສ່ວນຫຼາຍກໍບໍ່ມີເຫຼັກຕະປູແຫຼະ ໃນການເຮັດເຮືອນເຮັດຊານນີ້ ກໍຄືໃຊ້ຫວາຍໃນການມັດພີ່ນ້ອງເນາະ. ອັນນີ້ຄືຫວາຍທີ່ວ່າຊາວບ້ານເຂົາເຈົ້າເອົາມາມັດເຮັດເຮືອນນະ ແລະ ຄືຄ້າງຕ່າງໆ ກໍມາແຕ່ໄຮ່ຈາກສວນເພິ່ນ ເປັນໄມ້ເນື້ອແຂງທີ່ວ່າໃຊ້ໄດ້ດົນ ມີໄມ້ພຸງໄມ້ພາງແດ່ ແລ້ວກະເປັນໄມ້ແດງແດ່ພີ່ນ້ອງເນາະ ຈຳນວນໜຶ່ງນະ. ທາງນີ້ບາງເທື່ອອາດຈະມີໄມ້ຢາງບົງນຳເນາະ ເຂົ້າມາເຮັດເປັນເຮືອນ. ເຮືອນຊານເພິ່ນກໍເປັນເຮືອນກະຕ໊ອບແບບຊີ້ພີ່ນ້ອງເນາະ ເຮືອນແບບດັ້ງເດີມຂອງຄົນລາວເຮົານະ ຢູ່ຍັງຢາຍກັນໄປແບບນີ້ແຫຼະ. ຜູ້ທີ່ວ່າບໍ່ມີເງິນບໍ່ມີຄຳນະ ອອກຈາກພໍ່ຈາກແມ່ມາກໍຈະມາສ້າງເຮືອນແບບຊີ້ຢູ່ ເປັນຫຼັງນ້ອຍໆແບບຊີ້ ຢູ່ນຳກັນຫຼາຍໆຄົນພີ່ນ້ອງ ຢູ່ນຳກັນຫຼາຍໆຄົນ. ເບິ່ງມັນກໍບໍ່ໄດ້ງ່າຍເດ້ພີ່ນ້ອງ ການສ້າງຄອບຄົວຢູ່ທາງເຂດນີ້ກໍຖືການເລີ່ມໃໝ່ເລີຍຂອງຊີວິດເນາະ. ຫຼັງຈາກອອກຈາກພໍ່ຈາກແມ່ມາແລ້ວ ເຈົ້າກໍຕ້ອງເປັນນາຍຕົວເອງແລ້ວບັດນີ້ເນາະ ເຮັດແນວໃດຄອບຄົວຈະຢູ່ລອດໄປແຕ່ລະມື້ພີ່ນ້ອງເອີຍເນາະ. ຄືເຫັນໄມ້ເປັນກ້ອນແບບຊີ້ນີ້ ເປັນທ່ອນແບບຊີ້ນີ້ ບໍ່ແມ່ນໄມ້ທີ່ວ່າເພິ່ນຈະຂາຍ ອັນນີ້ຄືໄມ້ເພິ່ນຈະເອົາໄວ້ໄປອັນນັ້ນ ໄວ້ໄປເຮັດເຮືອນເຮັດຊານ ເພິ່ນເອົາມາປະໄວ້. ອັນນີ້ໜ້າຈະເປັນເລົ້າພີ່ນ້ອງ ອັນນັ້ນຈະບໍ່ແມ່ນເຮືອນເນາະ ໜ້າຈະເປັນເລົ້າເຂົ້າເພິ່ນ ມ້ຽນເຂົ້າເພິ່ນນະ. ອັນນີ້ຄືຫວາຍເດີພີ່ນ້ອງ ຫວາຍຢູ່ທາງບ້ານເພິ່ນນີ້ຍັງມີຫຼາຍ ແຕ່ທາງບ້ານເຮົານີ້ມັນບໍ່ມີແລ້ວພີ່ນ້ອງເນາະ. ສ່ວນຫຼາຍເພິ່ນກໍເອົາຫວາຍນີ້ແຫຼະມາເຮັດເຮືອນເຮັດຊານຢູ່ທາງເຂດນີ້ເນາະ ເອົາຫວາຍນີ້ ເອົາມາເຮັດເຮືອນເຮັດຊານເພິ່ນ ມາມັດເຮືອນ. ເຫຼັກຕະປູນີ້ບໍ່ຄ່ອຍມີປານໃດແຫຼະພີ່ນ້ອງເອີຍເນາະ ຖ້າມີກໍເຂົ້າໄປຊື້ຢູ່ຕົວເມືອງພຸ້ນແຫຼະ ຫຼືວ່າຊິໄປຫວຽດນາມພຸ້ນແຫຼະພີ່ນ້ອງເອີຍເນາະ ໃນການຊື້ເຫຼັກຕະປູ ເຄື່ອງເຮັດເຮືອນເຮັດຊານຕ່າງໆເນາະ. ລຸ່ມໆລົງມານີ້ກໍຊິເປັນສວນເປັນໄຮ່ເພິ່ນ ລົງໄປພຸ້ນກໍຊິເປັນຄອງນ້ຳ ລົງໄປນັ້ນກໍຊິເປັນຄອກເປັດຄອກແບ້ເພິ່ນເນາະ. ຢູ່ແບບເພິ່ງພາທຳມະຊາດແບບ 100% ເລີຍ. ສັດລ້ຽງຕ່າງໆ ເຂົາກໍປ່ອຍໄປຕາມເຮືອນຕາມຊານເຂົາເຈົ້າ ຕາມເດີ່ນບ້ານແບບຊີ້ນະ. ຢູ່ຂ້າງໆນີ້ກໍຊິເປັນວັງຕຳເຂົ້າເພິ່ນພີ່ນ້ອງເນາະ. ອັນນີ້ຄືວັງຕຳເຂົ້າ ຫຼືວ່າໂຮງສີເຂົ້າເພິ່ນ ຈະມີຄົກແບບໂບລານ ສາກແບບໂບລານນະ ໃນການຕຳເຂົ້າ ໃນການສີເຂົ້າໃນຍາມເຊົ້າ. ອ້າວ ຫຍັບມາພີ້ກໍຊິເປັນເຮືອນຊາຍໂສດພີ່ນ້ອງເອີຍເນາະ. ຫຍັບມານີ້ກໍຊິເປັນເຮືອນຊາຍໂສດຂອງຊາວບ້ານເຂົາເຈົ້າ. ອັນນີ້ເຮືອນຊາຍໂສດ ຫຼືເຮືອນສາວໂສດນັ້ນເອງເນາະ. ອາຈານ ອັນນີ້ເຮືອນສາວໂສດບໍ່? ແມ່ນ ສາວໂສດແລ້ວນີ້. ເອີ ເຂົາໄປໝົດແລ້ວບໍ່? ໂອ້ ເຂົາໄປແລ້ວ ໄປທາງໄຮ່. ໂອ້ ມື້ແລງເຂົາຈະມານອນນີ້ ມື້ແລງເຂົາມານອນນີ້. ແມ່ນ. ອັນນີ້ນີ້ ປະເພນີນີ້ຍັງມີແຕ່ໃນໝູ່ບ້ານນີ້ບໍ່? ໝູ່ບ້ານອື່ນຍັງມີບໍ່? ບ້ານອື່ນກໍມີ ແຕ່ວ່າບ້ານອື່ນສ່ວນຫຼາຍເຂົາເຈົ້າຈະມີໄດ້ຕັ້ງເຮືອນສາວໂສດແບບນີ້. ໂອ້. ບ້ານລະວິງນີ້ເຂົາຍັງຕັ້ງຢູ່ນະ ຄືບ້ານນາກໍມີຄືກັນເຮືອນສາວໂສດ ແຕ່ເຂົາເຈົ້າຈະບໍ່ໄດ້ຕັ້ງແບບເປັນຕູບແບບນີ້ ເຂົາຈະນອນບົນເຮືອນເລີຍບາງເທື່ອ. ເປັນເຮືອນຫຼັງໃຫຍ່ເລີຍ. ແມ່ນ ແຕ່ເຂົາມານອນນຳກັນຄືກັນ. ນີ້ຄືກັນ ແຕ່ອັນນີ້ນີ້ ຖ້າວ່າເຂົາເຈົ້າຕັ້ງຄືກັບເຮືອນເຂົາເຈົ້ານີ້ຄ່ຳເດ້. ໂອ້. ເພາະວ່າສົມມຸດວ່າຄັນເຮືອນຜູ້ເລີມີເຮືອນລູກສາວໂສດ ແລ້ວເຈົ້າໄດ້ຕັ້ງເຮືອນມັນອອກຫ່າງໆກ່ອນ ເວລາຜູ້ບ່າວເຂົາມາດິນແລ້ວມັນດັງ. ໄດ້ຕັ້ງປະມານ 50 ແມັດ ຫຼືວ່າ 30 ແມັດ ເພາະມັນຄ່ຳເດ້ ຄັນວ່າຢູ່ໃນເຮືອນເດ້. ຖ້າເອົາຂຶ້ນເຮືອນແລ້ວຄະລຳເນາະ. ບໍ່ ຕົວຢ່າງເຮົາຕັ້ງເຮືອນຄືກັບເຮືອນພໍ່ເຖົ້າແລ້ວ. ໂອ້. ເວລາເຂົາແອ່ນແລ້ວມັນດັງ ແລ້ວມັນຄະລຳຮີດເຂົາ. ເວລາເຂົາລົມກັນຫຍັງ ແມ່ນ ເຂົາຫຍອກກັນແລ້ວມັນດັງໂພດ. ແມ່ນໆ ເຮົາຕ້ອງໄດ້ຕັ້ງຫ່າງຈາກ ຕັ້ງຫ່າງ ຈາກເຮືອນ ຫ່າງຈາກເຮືອນ. ແມ່ນ. ເອົາ ອັນນີ້ກໍຄືປະເພນີເພິ່ນເດີພີ່ນ້ອງ ເຮືອນສາວໂສດນະ ຈະມີໃນໝູ່ບ້ານເຂດຊົນນະບົດທີ່ວ່າຢູ່ຂ້າງໃນເລິກພີ່ນ້ອງເອີຍເນາະ.